ທຸກຄົນເອີຍ ມີແຕ່ປາເຂັງອ້ອຍຕ້ອຍ ຮອບນີ້ສາວດາໄດ້ຂຶ້ນມາເນາະ. ພຸ້ນ ມີແຕ່ປາໝໍທຸກຄົນເອີຍ ຊ້ຳຊິຈີ່ບາດນີ້ ຈີ່ປາເຂັງນີ້ກໍແຊບ. ໂອ້ ພີ່ນ້ອງເອີຍ ທັງກິນທັງຂາຍດີເນາະ ຢູ່ນຳກັນນີ້ແຫຼະ ຢູ່ນຳກັນ. ສະບາຍດີ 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 ສະຫວັດດີຈ້າ ພໍ່ແມ່ພີ່ນ້ອງ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າເດີພີ່ນ້ອງ. ມື້ນີ້ພີ່ນ້ອງ ນ້າເອື້ອຍລາວຊິຈູບປາເນາະ. ສາວດາກະຖືຄຸມາຫຍັງຄັກເນາະ ມາຕຽມຊິເກັບປາ ມາລຸ້ນມາເບິ່ງນຳກັນວ່າປາຢູ່ໜອງເພິ່ນມັນຊິຫຼາຍບໍ່ເນາະ. ກ່ຽວເຂົ້າກ່ຽວນ້ຳແລ້ວກະ ກ່ຽວເຂົ້າກ່ຽວນ້ຳແລ້ວກະ ນ້ຳຂອດເນາະ ກະຊິມາ ກ່ຽວເຂົ້າກ່ຽວນ້ຳແລ້ວ ນ້ຳມັນຂອດເນາະ ເອື້ອຍເພິ່ນກະຊິຈູບເອົາປາທຸກຄົນ. ປາມັນລົງໂຮມຢູ່ໜອງສາເນາະ ຈູບປາເນາະ. ບົກລະບໍ່? ໂອ້ ໂອ້ ພີ່ນ້ອງ ປາຫຼາຍພີ່ນ້ອງ. ພຸ້ນ ຄືຈັ່ງວ່າຈູບແຕ່ວານນີ້ພຸ້ນ. ພຸ້ນ ອໍ ບໍ່ ມັນຍັງມຸດຂີ້ຕົມຢູ່. ຮະ ຮະ ເກັບຂຶ້ນມານຳແດ່ລະພີ່ນ້ອງເອີຍ ແຕ່ວ່າກໍຍັງເຫຼືອຢູ່ລຸ່ມພຸ້ນເນາະ. ນີ້ ນີ້ ປາສອງພຸ້ນ ນີ້ທຸກຄົນນີ້ ວ່ານີ້ເອົາໄປຂາຍນຳແດ່ເລີຍເນາະ. ນີ້ເດ້ພີ່ນ້ອງເນາະ ພຸ້ນ ປາມັນຍັງຫຼາຍ ປາຊິວປາຫຍັງບໍ່ທັນບົກງ່າຍເນາະ. ນີ້ສາວດາມານ້ຳຊິບົກເບິດແຫຼະ ຍັງມັນຂອນ ເອົາຂຶ້ນນຳແດ່ລະປາ ແຕ່ວ່າກໍຍັງເຫຼືອອີກຢູ່ເນາະ. ນ້ຳຍັງຫຼາຍເຕີບທຸກຄົນນີ້ ນີ້ ມັນເນົ່າບໍ່ນີ້ປານີ້ ມັນເນົ່າແຫຼະ ເອີ ເນົ່າແຫຼະ. ຍັງສູບນ້ຳຂຶ້ນອີກທຸກຄົນ ບໍ່ທັນໄດ້ ພີ່ອ້າຍລາວສູບເນາະ ທຸກຄົນນີ້. ມັນເບິ່ງປາຊິວ ຄວາມມັນຫຼາຍເດ້ທຸກຄົນເນາະ. ໂອ້ ດີດຢູ່ຂາ ໂອ້ ນີ້ ປາຊິວນ້ອຍທຸກຄົນນີ້ ນ້ຳມັນຂອດພຸ້ນ ມັນລວມຫົວກັນຢູ່ເນາະ. ປາເຂັງ ປາເຂັງ ເຂັງດີດຢູ່ຂາ ນີ້ ໂຄດປາຄໍນີ້ ໂອ້ ນີ້ ຮະ ໂອ້ ລົງບົກຕົບແລ້ວທຸກຄົນນີ້ ມານີ້ ປາຄໍນີ້ ນີ້ ຍັງເບິດພີ້ ປາຢູ່ໃນໂບກພີ້ ນີ້ ມີແຕ່ປາເຂັງ ປາເຂັງ ນີ້ ນີ້ ບວກດຽວມີປາເຂັງຮອດຫ້າໂຕທຸກຄົນນີ້ເນາະ. ນີ້ ນີ້ປາຄໍ ໂອ້ ນີ້ປາຄໍ ນີ້ທຸກຄົນ ປາດຸກເຫັນແຕ່ໜວດມັນ ໂອ້ ເປັນຕາຢ້ານມັນປັກມື. ໂອ້ຍ ປາດຸກ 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 ເຊັດ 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 ມັນຊິປັກມືແລ້ວບັດນີ້ ເທິງປາດຸກ ເທິງປາເຂັງ ນີ້ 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 ເປັນຕາຢ້ານເນາະ ນີ້ ນີ້ນະ ນີ້ ຍ່າງໄປຍ່າງມາ ພໍເຫັນຢູ່ນີ້ ນີ້ ນີ້ ມັນບໍ່ໄດ້ລົງໜອງເນາະ ມັນນອນຢູ່ໃນຂີ້ຕົມນີ້ທຸກຄົນ. ຮະ ເອົາແມ່ລະ ເຕັ້ນໄປລະນີ້ ມັນຊິລົງເລີຍນີ້ ນີ້ ຮະ ເອີ ຜູ້ໄປແຫຼະ ບໍ່ໄດ້ຊ້ຳ ຜູ້ລົງນ້ຳເລີຍ ພຸ້ນເດ້ ຜູ້ບ່າວ ມື້ນີ້ກໍມາເກັບປາ ບ່າວແວ່ນ ບ່າວຄົນຫຼໍ່ ບ່າວໂພດສູງນີ້ທຸກຄົນ ນີ້ ປ້ອ ເດ້ ປາໂລດເຫັນແຕ່ຄູ່ຫຼັງມັນ ມາເອົາ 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 ນີ້ ນີ້ ປາໂລດ ປາໂລດ ເອົາ ເອົາ ປາເຂັງນີ້ ເອົາໃສ່ຄຸ ເອົາ ນີ້ ໂບກດຽວມີແຕ່ປາເຂັງພີ່ນ້ອງເອີຍ ປາຄໍລົງແລ້ວເວີຍ ໂອ້ຍ ນີ້ ກະໂບກດຽວປາເຂັງສາມສີ່ໂຕ ພຸ້ນ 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 ປ້າ ປາເຂັງຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ປາດຸກ ປາໂລດ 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 ນີ້ ປາຄໍ ປາໃສປາຄໍ ນີ້ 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 ປາໂລດກໍມີແລ້ວ ມັນໝຸ່ນຂີ້ຕົມນີ້. ເຮັດຈັ່ງໃດຊິໄດ້ມັນ? ບໍ່ແລ້ວມັນຂຶ້ນເອງ. ບໍ່? ໂອ້ຍ ເດ້ປາຄໍ່. ໂອ້ຍ ພີ່ນ້ອງເບິ່ງແດ່ ນີ້ ປາຄໍ່ມັນຢູ່ນຳໂບກດຽວສອງໂຕນີ້ທຸກຄົນ ນີ້ ໂອ້ຍ ເອີຍ ມັນຊິໄປ ປາກເດີມື້ນີ້ເດີ ແນ່ ເຮ ນີ້ ໂອ້ ນີ້ ນີ້ທຸກຄົນເອີຍ ໂບກດຽວສອງໂຕປາຄໍ່ເນາະ ຫຼາຍເດ້ປາຄໍ່ທຸກຄົນເອີຍ ນີ້ ອັນນີ້ວ່ານ້ຳບໍ່ທັນບົກເນາະ ຖ້າເບິ່ງນ້ຳບົກອີກແຮ່ງຊິຫຼາຍນີ້ ພີ່ນ້ອງ ນີ້ ນີ້ ໂອ້ ປາຄໍ່ ໄປ ໄປ ໝໍຖ່າຍຄລິບກ່ອນ ນີ້ ທຸກຄົນ ນີ້ແນມ ນີ້ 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 ຫຼັງມັນຈົນແຫມເນາະທຸກຄົນ ນ້ຳບົກປາມັນ ມັນບໍ່ແລ່ນລົງລຸ່ມເນາະ ປາຄໍ່ທຸກຄົນນີ້ ຮະ ນີ້ ນີ້ ເຫັນບໍ່ ຮະ ໂອ້ໂຫ ເຕັດເດີບາດນີ້ ຈັບ ມືໝານ ນີ້ ໂອ້ຍ ຍັງແລ່ນໄປຢູ່ ໂອ້ ມັນຄືແລ່ນໄວແທ້ປາຄໍ່ໂຕນີ້ ເບິ່ງຕິ ຮະ ນີ້ ເຫັນວ່າຊິບໍ່ໄດ້ທຸກຄົນ ເຂົ້າຄຸ ຖ້າມັນບົກອີກບັດນີ້ທຸກຄົນ ຕອນນີ້ເກັບຂຶ້ນມາໄດ້ຫຼາຍແຕ່ປາເຂັງນີ້ເນາະ ຫຼາຍ ປາຫຼາຍ ຫຼາຍ ຫຼາຍ ປາໝໍຄາງດຳນີ້ມັນຫຼາຍທຸກຄົນ ຖ້ານ້ຳບົກອີກ ຊິລົງເອົາອີກເນາະທຸກຄົນ ປາມັນຍັງຫຼາຍ ນ້ຳບໍ່ທັນບົກເນາະ ດຽວຊິເທລ້າງໄວ້ກ່ອນ ແລ້ວກະຊິມາເຜົາກິນທຸກຄົນ ໃຜຢາກມາເດີ ມື້ນີ້ເຜົາປາເດີ. ໂອ້ຍ ເປັນໄປລະ ກ່ອນ ໂອ້ຍ ເອົາລົງຊາມລ້າງກ່ອນ ຈະເອົາລົງພຸ້ນມັນຈະບໍ່ເປື້ອນ ເອົາລ້ຽງ. ໂອ້ຍ ຮອບແລກໂຊດາເກັບຂຶ້ນມານີ້ກໍໄດ້ຫຼາຍເຕີບເນາະ ນີ້ ເພາະວ່ານ້ຳມັນບໍ່ທັນບົກເນາະທຸກຄົນເອີຍ. ພຸ້ນ ແມ່ຍ່າເຖົ້າກໍນຳປາກໍບໍ່ທັນແລ້ວ ໄປແລ້ວພຸ້ນ ເອົາແມ່ທາງຫຼັງພຸ້ນ ພຸ້ນ ລົງໃນນາແລ້ວ. ເຮັດແນວໃດ? ມີປາດຸກຢູ່ໂຕໜຶ່ງ ເຂັງ ເຂັງຫຼາຍໆ ປາເຂັງ ລັກກະເດາະໄດ້ປາເຂັງ ໃຫຍ່ເຕີບຢູ່ເນາະ. ນ້ອງແປ້ງຈັບອີກກະຖືກຢູ່ທຸກຄົນ ປ້າ ປ້າ ຂຶ້ນແລ້ວ ຂຶ້ນແລ້ວບໍ່? ຈູບຍາກຈູບຊ້າອີ່ຫຼີ ນ້ຳນີ້ຈັກ ມັນບໍ່ຂຶ້ນນ້ຳນີ້ ຜູ້ພາກັນຫາຍທໍ່ເອົາຕະກວດເດີ. ເງາະປ່າຫັ້ນຕິ ເງາະປ່າປົກກະຕິສະຫຼາດ ໃຊ່ວ່າບໍ່ສະຫຼາດມື້ນີ້. ດັງໄຟຖ້າພີ່ນ້ອງ ດັງໄຟຖ້າເຜົາປາພີ່ນ້ອງເອີຍ ມາເດີກິນປານຳກັນພີ່ນ້ອງ ມື້ນີ້ ນ້ຳກໍບໍ່ທັນບົກດອກເນາະ ທັນໄດ້ເກັບເບິດປາກະນະ. ອ້າວ ຊິໃຫ້ເຜົານີ້ ບໍ່ນະ ເອົາໄວ້ຫັ້ນແຫຼະ. ພຸ້ນ ເງາະປ່າຂຶ້ນມາແລ້ວພີ່ນ້ອງ ເງາະປ່າໄດ້ຫຼາຍບໍ່? ໃສ ໂອ້ ເຄິ່ງຖັງເນາະ ສະດາກໍໄດ້ເຄິ່ງຖັງໄດ້ບາງຫັ້ນ. ເທເບິ່ງຫັ້ນ ຫຼາຍສ່ຳຂ້ອຍຢູ່ບໍ່ເຈົ້າ? ໂອ້ ປາຫຼາຍກວ່າຂ້ອຍອີກນະທຸກຄົນແລ້ວນີ້. ໂອ້ ປາຄໍ່ໃຫຍ່ກໍລະ ລາວກໍໄດ້ເດີ ສະດາບໍ່ໄດ້ໄດ໋ ປາຄໍ່ໃຫຍ່ກວ່າຫັ້ນ. ປາ ຍັງອີກເນາະ ນ້ຳບໍ່ທັນບົກນີ້. ເອົາ ເຮັດຈັ່ງໃດ ລ້າງບໍ່ບັດນີ້? ເອີ ດູຫຼາຍໂຕແລ້ວເດີ. ໂອ້ ຄືຊິໄດ້ແລ້ວບາດນີ້ຈັກ ເງາະປ່າກັບຂະເໝນ ນ້ຳກໍບໍ່ທັນບົກ ຈັກກະເພພຸ້ນ. ຕາຍແລ້ວ ພີ່ຈ້ອຍພຸ້ນ ແປງຈັກງອດໆແງດໆຢູ່ທຸກຄົນ ເກັບປາໄດ້ສອງສາມຖັງແລ້ວ ຍັງບໍ່ທັນແປງແລ້ວຈັກ. ສາມໜ່ວຍພຸ້ນຊິ. ຖັງປານີ້ ໂຕໃດ ປາຄໍ່ເອົາໃສ່ກະພຸ້ຍ ບໍ່ເຮັດຫຍັງ ມີແຕ່ວ່າວາບວາບວາບ ພະແນກໂຕນີ້ ກັບດ່າ. ຂ້ອຍເປັນຜູ້ບໍລິຫານ ຂ້ອຍເປັນຜູ້ບໍລິຫານ ຂ້ອຍເປັນຜູ້ວາງແຜນ ລົງແຜນ ຂຶ້ນແຜນ ລົງແຜນ. ອ້າຍໄດ້ເງິນແລ້ວກໍເອົາໄປຫຼິ້ນໄພ້ເບິດ. ໄດ້ 300,000 ຫຼິ້ນໄພ້ເບິດ 500,000. ໂອ້ ມັນກໍເກີນເນາະທຸກຄົນນີ້. ຕົ້ມຈູບນ້ຳໃຫ້ມັນຕາຍເນົ່າແລ້ວພີ່ນ້ອງ ຜູ້ສອງເຄື່ອງພຸ້ນ. ບາດນີ້ສູດໃໝ່ບາດນີ້ ສະເອົາບາດນີ້ທຸກຄົນເອີຍ ຜູ້ຕໍ່ຫາງກັນຜູ້. ເຕັມຂອງເລີຍ ເພີ່ມຂອງນະ. ເອົ້າ ປຽກເບິດ ເປັນຈູດກິນກໍໄດ້. ໃຈເຢັນ ໃຈເຢັນ. ຫຼາຍຂະໜາດເລີຍ. ຕີບລົງມາ ຢຽບງຽງປາດຸກເດີ ຕີບເດີ. ໂອ້ ປາເຂັງມັນຕອນຫົວປະລຸປະໂລຢູ່. ລົງໄປຕີບ. ມຶງບໍ່ຕ້ອງຮຽນ ວ່າຈັ່ງໃດເພິ່ນສາແຕ່ງມັນຍັງມີ. ໄດ້ເຕັມຂອງແລ້ວ ຂ້ອຍຊິຂຶ້ນໄປຖອກໄວ້ກ່ອນ. ໄດ້ເຕັມຂອງແລ້ວພີ່ນ້ອງເອີຍ ຂຶ້ນໄປຖອກໄວ້ກ່ອນ. ໄປໄວ້ ໄປໄວ້ ໄປໄວ້ນຳແດ່. ນີ້ ເຕັມຂອງແລ້ວເນາະ ຄືວ່າຊິຖອກໄວ້ກ່ອນ. ຂຶ້ນມາ. ຂອງເກົ່າກໍຊິບໍ່ຄືດອກ. ຂອງເກົ່າຈະໄດ້ ກູເກັບໄດ້ເຕັມຢູ່ນີ້. ບໍ່ວ່າຂອງເກົ່າ. ໂອ້ ປ້າ ເກັ່ງຂອງຫຼາຍເດ້ທຸກຄົນເນາະ. ເຂົ້າມາໂຊໄດ້ບໍ່ໄດ້ເຂົ້າໂຊຍ. ປາເຂັງ ໂອ້ ທຸກຄົນເອີຍ ມີແຕ່ປາເຂັງອ່ອຍຕ້ອຍ ຮອບນີ້ສາວດາໄດ້ຂຶ້ນມາເນາະ. ຜູ້ ມີແຕ່ປາໝໍທຸກຄົນເອີຍ ຊ່ຳຊິຈີ່ບາດນີ້ ຈີ່ປາເຂັງນີ້ກໍແຊບເນາະ. ຜູ້ ຫຼາຍຄັກຂະໜາດ ເອົາໃສ່ຖັງ ເອົານ້ຳໃສ່ບາດນີ້ ຫຼາຍອີ່ຫຼີ. ເລືອກປາດຸກອອກບໍ່? ກິນເຂົ້າກິນນ້ຳແລ້ວ ສາຕໍ່ບັດທຸກຄົນ ກໍມັນບໍ່ໄດ້ເນາະ ສາເອົາກະບົກເບິດເລີຍ. ເກັບ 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 ປາຊິວນ້ຳບົກແລ້ວ ເປັນຫົວເຍືອກໆເລີຍເນາະ. ຜູ້ ຜູ້ ອໍ ປາຊິວ ເອົາສະວິງມາຕັກເອົາປາຊິວນີ້ກໍພໍແຮງ. ຮະ ໃຊ້ເຂົາອຸບປາ ໄດ້ຈັກໂຕ? ຫຼາຍ. ໂອ້ ປາຄໍ່ໃຫຍ່ ຜູ້ສະຕີບໄດ້ ຜູ້ ປາຫຼາຍອີ່ຫຼີ. ລຸຍ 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 ມື້ນີ້ໃຫ້ມັນໄດ້ເບິດໜອງນີ້. ແຕ່ວ່ານີ້ມັນຢູ່ໃນໂບກຕົວນີ້ ຈັກປາເຂັງ ຈັກປາ ໂອ້ຍ ໂອ້ຍ ປາຄໍ່ໃຫຍ່ ເອົາແມ່ ຜູ້ ຜູ້ ເອົາແມ່ອຸບ ຜູ້ ປາຄໍ່. ນີ້ໝານເລີຍເຮີ້ຍ. ປາຄໍ່ໃຫຍ່ທຸກຄົນ ປາຄໍ່ໃຫຍ່ ນີ້ ນີ້ ເຫັນບໍ່? ນີ້ ໝານຄັກຂະໜາດເລີຍມື້ນີ້ເນາະ. ປາດຸກນີ້ຂະໜາດເລີຍນີ້ ນີ້ ຈັບຖືກພາບສອງນີ້. ໂອ້ ປາດຸກບໍ່? ນີ້ແນມ ນີ້. ຕາຍແລ້ວ ເປັນຕາຢ້ານຢຽບ ຂອງມັນລົງເນາະ ນີ້ກໍ ໄປເລີຍ. ໂອ້ ຜູ້ສາຂຶ້ນມາ. ບໍ່ທັນໄດ້ລ້າງບໍ່? ບໍ່ທັນລ້າງ ບໍ່ທັນລ້າງ ບໍ່ທັນລ້າງ. ປາດ ຫຼາຍເດ້ນີ້. ໂອ້ ບໍ່ທັນໄດ້ລ້າງເດ້. ຊິເຮັດຈັ່ງໃດລະ ຊິລ້າງໄດ້ເຈົ້າເນາະ. ປາ ໝານອີ່ຫຼີເຈົ້າຜູ້ ປາໂທ້ ໝານອີກແລ້ວ. ເອົ້າ ໄດ້ເຄິ່ງກັນຊ້ຳແລ້ວທຸກຄົນ ຕອນນີ້ ພຸ້ນ ເຄິ່ງກະຄຸໃຫຍ່ອີກຕົວນີ້. ບາດນີ້ ໄດ້ເຕັມກະຊາບແລ້ວ ສາວດາຊິຂຶ້ນໄປຈີ່ເຜົາປາກ່ອນພີ່ນ້ອງ. ບາດນີ້ຊິຂຶ້ນໄປເຜົາກ່ອນ ເມື່ອຍງຸ້ມແລ້ວ ເຜົາກ່ອນເດີບາດນີ້. ມາ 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 ເອົາມາ ຊິຂຶ້ນໄປເຜົາກ່ອນບາດນີ້ທຸກຄົນເອີຍ. ພຸ້ນ ເພິ່ນຍັງເກັບຢູ່ ຍັງຫຼາຍປາ. ປາໂທ້ ໂທ້ ມາໃໝ່ໆທຸກຄົນ ໃໝ່ພີ່ນ້ອງເອີຍ. ພຸ້ນ ໂອ້ ຫຼາຍຂະໜາດປານີ້ ປາໂທ້ ໂອ້ ມີແຕ່ປາດຸກປາຄໍ່. ໂອ້ຍ ປາດຸກປາຄໍ່ ຕາຍນ້ຳກໍມີລະ ຫາມັນຫຼາຍໂພດ. ພໍດີແລ້ວຕີເລີຍຮະ ມັນຕາຍບໍ່ໄດ້ຂາຍຊ້ຳເດ້ນີ້. ເອົານີ້ໄປຂັງມັນບາດ ນີ້ ປ້າ ພີ່ນ້ອງ ມີແຕ່ໂຕໃຫຍ່ໆເລີຍເດີນີ້ນະ ປາຄໍ່ນີ້ ພາເດີ ນີ້ ປ້າ ໂອ້ ເອົາ ເລືອກ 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 ເລືອກປາໂປ້ອອກອີກລະ. ຜູ້ໃດທັກມາເດີ ຫາບອກເຂົານີ້. ໂອ້ ພີ່ນ້ອງເອີຍ ທັງກິນທັງຂາຍດີເນາະ. ຢູ່ນຳກັນນີ້ແຫຼະ ຢູ່ນຳກັນ. ໂອ້ ປາກວມມັນຫຼາຍເນາະທຸກຄົນເນາະ. ດັງໄຟຂຶ້ນອີກ. ໂອ້ ຍາມໃດກໍໄດ້. ຈັກໜ້ອຍຊິເຜົາປານີ້ພີ່ນ້ອງເອີຍ ປາກໍເອົາຂຶ້ນມາແລ້ວລຽບຮ້ອຍນະ ເຜົາຢ່າງດຽວ. ໄປຖ່າຍພ້ອມຈີ່ແລ້ວເນາະທຸກຄົນນີ້. CPR ນ້ອງຢ້ຽມນີ້ເນາະ. ພ້ອມເຜົາແລ້ວ ພ້ອມເຜົາແລ້ວພີ່ນ້ອງ. ຂອບໃຈພໍ່ ລູກລາວບໍ່? ເອົາ ມີເບິດໂຕໃຫຍ່ໂຕນ້ອຍພີ່ນ້ອງ ຈີ່ ດູແລບໍ່ພໍ ຄັນນີ້ຄັນເຮົາບໍ່ມັກນີ້ ປານີ້ກໍຄວນບໍ່ເຮັດປານໃດ ກໍຢູ່ຊ່ຳນີ້ເລີຍນີ້ ປີໜ້າກໍໄປຄັນຄືເກົ່າເລີຍ ໄປຄັນຄືເກົ່າ. ຂະໜາດແລ້ວປາຢູ່ໃນໂກນ ບໍ່ຖົມດອກເນາະ ປີໜ້າເນາະ ໂກນເນາະ ບໍ່ຖົມ ມັນຈະໄປຖົມ ບໍ່ໄດ້ມາຫຍັງ. ນີ້ເນາະ ເກັບແລ້ວລຽບຮ້ອຍ ໂຊດາຂຶ້ນມາຈາກໜອງແລ້ວທຸກຄົນ ມາຈີ່ກິນບາດນີ້ ແຊບໆນຳກັນ. ເຜົາປາ ເຜົາປາເນາະ. ຫອມໆ ແຊບໆເລີຍປາຄໍ່ນີ້ ນີ້ທຸກຄົນ ເຫຼືອງແອມແຕ້ມເລີຍນີ້ເນາະ ແຈ່ວກໍພ້ອມນະທຸກຄົນ ນີ້ແຈ່ວ ຄັກໆເລີຍເນາະ ແຈ່ວ. ໃຫ້ມັນກິນຫຼາຍໆ ປາຕົວນີ້. ງົວເສືອໂປ່ງໄປເຮັດໂທກັນ. ມັນເປັນຫຍັງໂປ່ງເຂົາ? ໄຂ່ຂາດ. ໄປແປງໃຫ້ເຂົາບໍ່? ແປງເຂົາໂດຍເຮົາເຮັດ. ຕອນນັ້ນມັນຈູບໄດ້ບໍ່? ໂອ້ ຖືວ່າໄວເດ້ ປາມັນຊິຢູ່ນະເນາະ. ແຊບໆນຳກັນພີ່ນ້ອງ ເຜົາປາ ຂອງປາເຄັງມີເບິດລຽບຮ້ອຍ. ໜ່ວຍໃກ້ໆ ຊິໄປອາບນ້ຳກໍໄດ້. ຜູ້ ມາເດີ ມາເດີ ກິນແລ້ວໄດ໋ນີ້. ເອົາ ຍ່າງແຮງບໍ່ໄດ້ ໄງ ໃຜຢາກມາເດີພີ່ນ້ອງ ເອົາມາເລີຍ ໂຕໃຫຍ່ ໆ ມາເດີ ມາເດີ ມາເດີ. ເອົາ ເອົາ ເອົາ. ແຊບໆນຳກັນພີ່ນ້ອງ ມາແມ່ລະ ມາແບບ ເອົາແບບ ກິນເລີຍ ແຊບ. ໂອ້ຍ ເອົາເດີ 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 ກໍເບິດກ່ອນນັ້ນ. ໂຕໃຫຍ່ ຄົນນັ້ນຊື້ແວ່ນເດ້ພີ່ນ້ອງ ແຕ່ໃສ່ແວ່ນບໍ່ມີຂາ ໃຫ້ເບິ່ງຕິ. ປາຄໍ່ໂຕໃຫຍ່ຫອມໆນຳກັນເນາະທຸກຄົນນີ້ ມາກິນນຳກັນ. ຜູ້ໃດກິນສາຍປາຄໍ່ ຜູ້ນັ້ນອົດເອົາບໍ່ໄດ້ເດີ. ໄປລະກົດ ໃຊ່ຫວາ? ລູກເອົາເຂົ້າມາໃຫ້ກິນນະ. ອະລ່ອຍ. ໃຜເຮັດຈົນບີແຕກ? ໃຜເຮັດ? ນີ້ເດ້ ເຈົ້າຫັ້ນແຫຼະ ເຈົ້າເປັນຄົນເອົາມາຈີ່ກ່ອນໝູ່ເນາະ. ບໍ່ ກ່ອນມັນຊິຕາຍນີ້ບີມັນແຕກແລ້ວ. ບໍ່ ບີແຕກຕາຍບໍ່ປາໂຕນີ້? ຕາຍແລ້ວ ແຕ່ວ່າມັນເຫຼືອງ. ກິນນຳກັນທຸກຄົນ ຄົນເຮົາຄືກັນແຫຼະ ບີແຕກເຫຼືອງ. ເດີເຂົ້າ ເອົາເຂົ້າມາລະ ເຂົ້າມາ ຫຼືບໍ່ ອີລູກເກັບຜັກມານຳ. ໂອ້ຍ ດຽວມຶງກິນແລ້ວບໍ່ເຂົ້າລະ? ຍັງ ຍັງຫວາ? ໄປບໍ່ທັນເຮັດຫຍັງ. ມາລະ ມາກິນ. ເອົາເຂົ້າ ທ້ອງເມື່ອແລ້ວບໍ່? ບໍ່ເຫັນ. ລົດໄຖຫຼືຂັບລົດໄຖມາ? ເມື່ອແລ້ວເນາະ ນ້ຳມັນລົດໄຖ ນ້ຳມັນລົດໄຖບໍ່? ດຽວພວກກິນເຂົ້ານຳກັນ. ລືມບອກອີລຸງເອົາມາຢູ່ໃນຝາຕຽງ. ໄປບໍ່ດົງມື້ອື່ນເນາະ. ໃຫ້ໝໍແວ່ນມາກິນແວ່ນ. ອ້າຍໄປຂໍເຫຼົ້າຂາຍເພິ່ນໃຫ້ມາກິນໄປ. ກໍມີຢູ່ດອກ ເຂົ້າມາເລີຍ. ແລ້ວຈະປ່ອງໄປ ເພິ່ນໃຫ້ອີພໍ່ວ່າຂໍເຫຼົ້າເດີ ຈະປ່ອງວ່າຊິ. ຂ້ອຍກໍລືມຖືລົງ ໄປ ໄປ ເມື່ອຍອີສັງ ໝໍນີ້ໃສ່ຊະນັ້ນກໍເມື່ອຍ. ແຊບໆນຳກັນ. ໄປວ່າຍັງບໍ່ຫາຢາກງູເລີຍ. ຄຸ້ມເມືອບ້ານເນາະ ແກງໜໍ່ໄມ້. ຢ້ານຫຍັງ? ຕິດໂອລ້ຽງ. ຢາກງູໃຫຍ່ມັນວ່າ. ແມ່ໄປບັງກ້ອງ. ນັ່ງກ້ອງຫາ ນັ່ງລົງ. ຕິດຂອງລູກ ຕິດຂອງໂອລ້ຽງ. ນັ່ງລົງ ຄັນຈະຊິກິນນັ່ງລົງໂລດ. ໃຜໃສ່ໄດ້ມີບຸນຫຼາຍເຕີບ. ຂ້ອຍໃສ່ບໍ່ໄດ້. ໂອລ້ຽງແລ້ວໃສ່ມັນ. ໂອລ້ຽງໃສ່ໄດ້ບໍ່? ໃສ່ໄດ້. ສູງຂຶ້ນອີກ ຢ່າຕີອີກ. ດີມາຢູ່ເຊເບິ່ງ ຕອນນັ້ນກໍເຕະກ້ອງນະ. ໂອ້ຍ ອົບເພິ່ນກິນຍັງບໍ່ຄຸ້ມຄ່າໂທລະສັບຂ້ອຍ ຢ້ານເພິ່ນເບິດ. ເອົາຈີອີກ. ບໍ່ມີຜັກກັດເນາະ. ເອົາມາເບິ່ງຫຼາກ່ອນ. ມັນບໍ່ມີຜັກຫອມ ກໍບອກວ່າໃຫ້ເກັບຜັກຫອມກັບຜັກກາດ ເສື້ອແວ່ນກໍບໍ່ໄປເກັບ. ມັນບໍ່ມີ ມັນເບິດນະ. ບໍ່ ມີຫຍັງເນາະ. ກິນມາລະ ເຊັດອັນນັ້ນຄືກິນເນາະ. ເອົາປາແຊບໆ ເອົາ ມື້ຜູ້ໃດກໍມີແຕ່ຂີ້ຕົມຂີ້ໂພງພຸ້ນ ແຕ່ຈ່ອຍແຮງຄັກກວ່າໝູ່. ກິນ ກິນແລ້ວຊິໄດ້ຜ່າໄຕກໍບໍ່ຈັກ. ຜ່າໄຕບໍ່? ໂອ້ ຂີ້ຕົມມັນຊິໂອບໄຕເດ້. ຂີ້ຕົມໂອບເບິດເລີຍ. ມາ ໝໍແວ່ນນະ ມາ ມາ. ແຊບໆນຳກັນພີ່ນ້ອງມື້ນີ້. ແມ່ນມັນໄຫຼລົງ ນ້ຳລາຍມັນເທິງຊິລົງ. ມັນສຸກຢູ່ບໍ່ປາກນີ້? ສຸກ. ເອົານີ້ ເອົາຕົວນີ້ ເອົາ ສຸກຫັ້ນຕິ. ພໍ່ໃຫຍ່ກິນແລ້ວບໍ່ເຂົ້າເຕັບ? ພໍ່ໃຫຍ່ສົມບັດ. ຍັງ. ໄດ້ຫຍັງໄດ້ກິນ? ແຊບເນາະ. ປີ້ງປາແຫຼະ. ກິນ ກິນ. ກິນປາຂາວຫະ. ປາຂາວແລ້ວຄ່ະ. ກິນເຂົ້າຫ້ວຍເຂົ້າໜອງມື້ນີ້ທຸກຄົນເອີຍ ປາຫຼາຍ. ກໍບໍ່ໄດ້ລະ. ນະ ໄດ້ໄຟລູກນະ. ກຳລັງລ້າງເນາະ ອັນນີ້ຕາເນາະ ບໍ່ ວ່າໄງ ພຸ້ນ ພຸ້ນ ອັນນີ້ຂ້າງກັນ. ເອົາມາຈີ່ອີກປາ ຈັບໃຫ້ແດ່ຊິໄດ້ຈັກສອງໂຕ. ແນວອື່ນຄືບໍ່ອອກເນາະ. ນີ້ມັນໜ້າກິນເຖາະ. ໄປລອງກິນເບິ່ງ. ນັດເຂົາວ່າມື້ອື່ນແລ້ວຊິໄປ ບໍ່ໄດ້ເມືອມື້ອື່ນນີ້ກໍຄຽດເນາະ ອີກກໍບໍ່ຈັກ. ຄັກເນາະ ຜູ້ຊາຍເຈົ້າເນາະ. ເນາະ ແລ້ວຫົວມັນ ຊິນອນຖ້າແລ້ວ. ພໍດີກໍເອົາລູກພີ່ໄປນຳ ໄປງານ. ແຊບບໍ່? ຈີ່ປາຄໍ່ ຫອມໆ. ໄປ ຂຶ້ນ ເອົາປາຂຶ້ນໄປໃຫ້ເຂົາເຈົ້າເລືອກ ເລືອກເອງຫັ້ນແຫຼະ ໃຫ້ໃຜເລືອກ. ບອກຕົວເອງ. ເອົາປາໄປໃຫ້ຕົວເອງເລືອກຫັ້ນແຫຼະ. ຮະ ຄືເອົາປາ ເອົາກຸ້ງມິກກໍໄດ້ລູກ. ລ້ວນໃຫ້ຕໍ່ມັນ. ດີແລ້ວ ເປັນເລື່ອງເນາະເສຍ. ປາຊິວບໍ່ຫະ? ອ້າວ ພໍກັນອີກແລ້ວ. ປິດກ້ອງຖ່າຍໃໝ່ເລີຍລະ. ຫຶ? ລັກເງິນແມ່ຍາຍນະບັກໄອ ໄປລະ ແມ່ຍາຍບອກໃຫ້ກູມາເອົາ ກູເອົາ ກູໄກ. ອີປາຄໍທຸກຄົນ. ຫອມໆ ຈ້ະ ອ່ະ ພີ່. ຄລິບນີ້ສາວດາຊິປິດໄວ້ສ່ຳນີ້ກ່ອນເດີທຸກຄົນ. ພົບພໍ້ກັນໃໝ່ຄລິບວິດີໂອໜ້າເນາະ. ຢ່າລືມກົດຕິດຕາມ ກົດຊົມ ກົດແຊໃຫ້ສາວດາ ເພື່ອເປັນກຳລັງໃຈໃຫ້ສາວດາເຮັດຄລິບໃໝ່ໆ ໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມອີກເດີທຸກຄົນ. ບາຍບາຍ.